ເຊິ່ງເຮົາລອງມາແກ້ຕົວຢ່າງຈາກທີ່ເຮົາໄດ້ຮຽນໄປໃນບົດທີ 10 ກໍຄື ເຂົາຈະເວົ້າວ່າຄ່າຄົງທີ່ຂອງດຸນດ່ຽງຂອງປະຕິກິລິຍານີໂຕຣຊິນກໍ່ລົວ ກໍຄື NOCl ຕົວນີ້ເນາະ ທີ່ໄດ້ຈາກນີຕິກອອກຊິດກັບຄລໍ ດັ່ງສົມຜົນຕໍ່ໄປນີ້ ກໍຄືຕົວນີ້. ແລ້ວເຂົາເຈົ້າໃຫ້ຄ່າຄົງທີ່ຂອງດຸນດ່ຽງເທົ່າກັບ 6.5 ຄູນ 10 ກຳລັງ 4 ຢູ່ທີ່ອຸນຫະພູມ 35 ອົງສາ. ຖ້າວ່າສົມຜົນດັ່ງກ່າວມີ NO ຢູ່ 2 ຄູນ 10 ກຳລັງລົບ 2 ໂມນຕໍ່ລິດ ໂມນເນາະ ບໍ່ແມ່ນໂມນຕໍ່ລິດ ແລ້ວກະມີ Cl2 ຢູ່ 8.3 ຄູນ 10 ກຳລັງລົບ 3 ໂມນ ແລ້ວກະມີນີໂຕຣຊິນກໍ່ລົວຢູ່ 6.8 ໂມນ ຢູ່ໃນພາຊະນະ 2 ລິດ. ຈົ່ງກຳນົດທິດທາງຂອງປະຕິກິລິຍາດັ່ງກ່າວ ກໍຄືຕົວນີ້ຫັ້ນເນາະ ເຂົາເຈົ້າໃຫ້ຄ່າຂອງ K ມາ ແລ້ວກະໃຫ້ຈຳນວນໂມນຂອງແຕ່ລະໂຕ ແລ້ວເຂົາເຈົ້າຢາກຮູ້ວ່າ ຖ້າສົມມຸດວ່າເຮົາໄປຊອກ QC ຫຼືວ່າຊອກຫາການດຸນດ່ຽງໃນຂະນະນັ້ນຫັ້ນນະ ມັນຈະອອກໜ້ອຍຫຼືຫຼາຍກວ່າ K ບໍ່ ເພື່ອໃຫ້ກຳນົດທິດທາງຂອງປະຕິກິລິຍາໄດ້. ສະນັ້ນເວລາເຮົາແກ້ ເຮົາກະຂຽນສົມຜົນທີ່ເຂົາເຈົ້າໃຫ້ມາກ່ອນເນາະ NO ບວກໃຫ້ກາສກໍ່ລົວໃນ 2 ປະຕິກິລິຍາໄປແລະກັບ ຈະໄດ້ນີໂຕຣຊິນກໍ່ລົວ ສັງສາສົມຜົນ. ບັດນີ້ໃນສູດຂອງ QC ກໍຄືເຮົາຮຽນມາແມ່ນ ເຮົາຄືສູດດຽວກັນກັບ K ເລີຍ ຕ່າງແຕ່ວ່າເຮົາຊອກອອກມາຂອງຄ່າດຸນດ່ຽງຂອງ ນະເວລານັ້ນ ເພື່ອໃຫ້ຮູ້ວ່າ QC ຫຼືວ່າ K ຕົວໃດຫຼາຍກວ່າເທົ່ານັ້ນເນາະ. ຄວາມເຂັ້ມຂຸ້ນຂອງທາດຜະລິດຕະພັນ ຂຶ້ນດ້ວຍກຳລັງສຳປະສິດ ຫານໃຫ້ຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ແລ້ວກໍມີກຳລັງສຳປະສິດເນາະ ແລ້ວອັນນີ້ບໍ່ມີກຳລັງ ແລະ ຄ່າຂອງ NOCl ເຂົາຈະໃຫ້ມາມີຢູ່ 6.8 ຂຶ້ນກຳລັງ 2 ໂຕ NO ກໍແມ່ນ 2 ຄູນ 10 ກຳລັງລົບ 2 ທັງໝົດຂຶ້ນກຳລັງ 2 ກໍລວມແມ່ນ 8.3 ຄູນ 10 ກຳລັງລົບ 3. ໂອເຄ ແລະ ເຮົາມາຂຶ້ນກຳລັງເລີຍ ຕົວນີ້ 6.8 ກຳລັງ 2 ຄືເກົ່າ ຂຽນໄວ້ກ່ອນ ແລ້ວຕົວນີ້ແມ່ນ 4 2 ກຳລັງ 2 ອອກ 4 ເນາະ 10 ກຳລັງລົບ 2 ຄູນໃຫ້ຂຶ້ນກຳລັງ 2 ອີກກໍເປັນລົບ 4 ແລ້ວຄູນໃຫ້ກັບ 8.3 ຄູນ 10 ກຳລັງລົບ 3 ກຳລັງຄືກັນ ເອົາມາບວກກັນໄດ້ເລີຍ ກໍຈະໄດ້ QC ເທົ່າກັບ 6.8 ກຳລັງ 2 ຫານໃຫ້ກັບ 4 ຄູນໃຫ້ 8.3 ອອກຢູ່ 33.2 ແລ້ວກຳລັງຄູນໃສ່ກັນເລີຍ ບວກໃສ່ກັນເລີຍ ກໍ 4 ກັບ 3 ບວກກັນເປັນລົບ 7 ເນາະ. ທັງໝົດຜົນທີ່ເຮົາໄດ້ຈະອອກຢູ່ 1.39 ສຳລັບຄູນ 10 ກຳລັງ 7 ເພາະທາງເທິງມີຄ່າຫຼາຍກວ່າທາງລຸ່ມເນາະ. ຜົນທີ່ໄດ້ເຮົາຈະເຫັນວ່າ QC ຫັ້ນນະ ໃຫຍ່ກວ່າ K ກໍຄືໃຫຍ່ກວ່າຫຼາຍກຳລັງເລີຍລະ ເພາະອັນນີ້ກຳລັງ 4 ເນາະ K ມີຢູ່ 6.5 ຄູນ 10 ກຳລັງ 4 ຕົວນີ້ມີຢູ່ 1.39 ຄູນ 10 ກຳລັງ 7 QC ຫຼາຍກວ່າ ນັ້ນສະແດງວ່າປະຕິກິລິຍາຈະໄປທາງຊ້າຍຫາຂວາ ເກີດເປັນທາດຜະລິດຕະພັນຫຼາຍກວ່າ. ໂອເຄ ໜຶ່ງ ສອງ ສາມ. ເຊິ່ງຕົວຢ່າງທີ 2 ເນາະ ຈາກທີ່ໄດ້ຮຽນບົດທີ 10 ຕໍ່ ກໍຄື ຄຳຖາມເພິ່ນເວົ້າວ່າ ເພິ່ນກຳນົດໃຫ້ປະຕິກິລິຍາ A ແລ້ວໄດ້ທາດ B ກັບ C ຖ້າວ່າເລີ່ມຕົ້ນມີຄວາມເຂັ້ມຂຸ້ນຂອງກາສ A ຢູ່ 2 ໂມນຕໍ່ລິດ ເມື່ອຢູ່ໃນພາວະດຸນດ່ຽງ ກາສ A ສະຫຼາຍຕົວໄປເຫຼືອຢູ່ ໄປຢູ່ 0.6 ໂມນຕໍ່ລິດ ຈົ່ງຊອກຫາຄ່າຄົງທີ່ຂອງດຸນດ່ຽງ. ເຊິ່ງເພິ່ນບອກຢູ່ແລ້ວນະວ່າ ໃນພາວະດຸນດ່ຽງນີ້ນະ ມັນຈະສະຫຼາຍຕົວໄປຢູ່ 0.6 ສະແດງວ່າວິທີແກ້ຕົວນີ້ຫັ້ນນະ ເຮົາຈະຕ້ອງໃຊ້ພາວະຕ່າງໆເຂົ້າມາຄິດໄລ່ ເຊິ່ງມີຢູ່ສາມພາວະທີ່ໄດ້ຮຽນກັນເນາະ. ແລ້ວທຳອິດເຮົາຈະຕ້ອງແກ້ການດຸນດ່ຽງເຄມີໄດ້ ເຮົາກໍຕ້ອງເບິ່ງວ່າທາດນັ້ນເປັນກາສບໍ່. ໂອເຄ ເຮົາມາຂຽນສົມຜົນຄືນກັນກ່ອນເນາະ. ກາສ A ແຕກຕົວໄດ້ກາສ B ແລະ C ເນາະ. ແລ້ວບັດນີ້ເຮົາກໍມາຂຽນພາວະກ່ອນ ມີຢູ່ສາມພາວະຫຼັກໆ ກໍຄືມີເລີ່ມຕົ້ນ, ພາວະເລີ່ມຕົ້ນ, ເຊິ່ງພາວະເລີ່ມຕົ້ນໂຕນີ້ ກາສ A ມີຢູ່ 2 ໂມນຕໍ່ລິດ. ໃນພາວະເລີ່ມຕົ້ນ ຖ້າຜະລິດຕະພັນນີ້ນະ ຍັງບໍ່ທັນມີເທື່ອ ໃຫ້ຂຽນສູນໄວ້ກ່ອນ. ຕໍ່ມາຈຶ່ງເປັນພາວະປ່ຽນແປງ, ພາວະທີ່ມີການປ່ຽນແປງ ເພື່ອຈະເຂົ້າສູ່ພາວະສົມດຸນເນາະ. ພາວະທີ່ມີການປ່ຽນແປງນີ້ ເຂົາເຈົ້າບອກວ່າ A ສະຫຼາຍຕົວໄປຢູ່ 0.6 ໂມນ, ແປວ່າ A ຍັງເຫຼືອຢູ່ 0.6 ໂມນຕໍ່ລິດ. ຖ້າສົມມຸດວ່າ A ຫາຍໄປ 0.6 ສະແດງວ່າເບື້ອງທາດຜະລິດຕະພັນນີ້ນະ ຈະຕ້ອງມີໜ້ອຍກວ່າ A ຢູ່ເຄິ່ງໜຶ່ງ. ສະແດງວ່າ ເພາະວ່າ A ຫັ້ນນະ ໃນການສັງສາສຳປະສິດຂອງ A ມີຢູ່ສອງ, ສ່ວນຕົວນີ້ຫັ້ນນະ ມີໜຶ່ງກັບໜຶ່ງ. ສະນັ້ນ 2A ຕົວໃດຈະໄດ້ B ກັບ C ຢ່າງລະໜຶ່ງ? ຕົວນີ້ຈະຕ້ອງຫານສອງ ເພາະວ່າ A ມີຢູ່ສອງ, ສະນັ້ນຫານສອງກໍຕ້ອງເປັນ 0.3 ໂມນຕໍ່ລິດ, C ກໍ 0.3 ໂມນຕໍ່ລິດ. ບາດນີ້ໃນສອງຂັ້ນຕອນນີ້ນະ ທາດຕັ້ງຕົ້ນນີ້ນະ ຈະຕ້ອງໃສ່ເຄື່ອງໝາຍລົບ, ສ່ວນທາດຜະລິດຕະພັນຈຶ່ງໃສ່ເຄື່ອງໝາຍບວກເນາະ ເພາະວ່າຈະໄດ້ບວກກັນເລີຍ. ແລະ ພາວະສຸດທ້າຍກໍຄືພາວະດຸນດ່ຽງ. ໂອ້ ອາດຈະແຕ້ມບໍ່ຊື່. ພາວະດຸນດ່ຽງນີ້ ເອົາສອງອັນນີ້ມາສັງສາກັນ, ຕົວນີ້ລົບກໍເຫຼືອຢູ່ 1.4 ໂມນຕໍ່ລິດ, ຕົວນີ້ກໍ 0.3 ໂມນຕໍ່ລິດ, ອັນນີ້ກໍ 0.3. ແລ້ວໃນການຄິດໄລ່ຫາຄ່າຄົງທີ່ຂອງ K ເນາະ, ເຮົາຈະຕ້ອງໃຊ້ໃນພາວະດຸນດ່ຽງນີ້ເທົ່ານັ້ນ ເພື່ອເຂົ້າໃນການຄິດໄລ່ຊອກຫາຄ່າຂອງ K, ເຊິ່ງຄ່າຂອງ K ເທົ່າກັບເບື້ອງທາດຜະລິດຕະພັນ B ກັບ C ຄວາມເຂັ້ມຂຸ້ນຫານໃຫ້ກັບຄວາມເຂັ້ມຂຸ້ນຂອງທາດ A ຂຶ້ນກຳລັງສອງ ຕາມສຳປະສິດເລີຍ, ຈະໄດ້ມີຢູ່ 0.3 ຄູນໃຫ້ 0.3 ຫານໃຫ້ກັບ 1.4 ກຳລັງສອງ, ເຊິ່ງຜົນທີ່ໄດ້ຈະອອກມາຢູ່ 4.59 ເນາະ ຄູນ 10 ກຳລັງລົບ 2 ກໍຄືມີຫຼັງຈຸດສອງໂຕ 0.001 ເນາະ. ໂຕຄ່າຂອງ K ນີ້ຈະບໍ່ມີຫົວໜ່ວຍນີ້ ໂອເຄ. ນີ້ເນາະ ກໍຄືການຊອກຫາຄ່າຂອງ K ຈາກພາວະຂອງມັນ.